ສະບາຍດີ ແມ່ຍິງເຮົາຄວນສັງເກດເບິ່ງໂຕເອງເນາະ ເວລາທີ່ວ່າເຮົາໄປເຂົ້າຫ້ອງນ້ຳ ໃຫ້ໝັ່ນສັງເກດໂຕເອງວ່າເຮົາມີເລືອດອອກມານຳຊ່ອງຄອດບໍ່ ມີຕົກຂາວຜິດປົກກະຕິບໍ່ເນາະ. ຖ້າວ່າເປັນຕົກຂາວຜິດປົກກະຕິ ມັນຊິມີກິ່ນເໝັນ ມີສີປ່ຽນໄປ ເຊັ່ນ ສີເຫຼືອງ ສີຂຽວ ຫຼືວ່າມີເລືອດປົນອອກມານຳເນາະ ບໍ່ວ່າຊິເປັນເລືອດໃສໆ ຫຼືວ່າເລືອດແບບໃດກະຢ່າເນາະ ນັ້ນກະຄືສັນຍານເຕືອນຂອງມະເຮັງປາກມົດລູກ. ສຳລັບຄລິບນີ້ ລອນຊິພາໄປຮູ້ຈັກກັບ 10 ສັນຍານເຕືອນຂອງມະເຮັງປາກມົດລູກເລີຍ. ໜຶ່ງເນາະ ຈະມີອາການຕົກຂາວຜິດປົກກະຕິ ເຊັ່ນ ຕົກຂາວມີກິ່ນເໝັນ ຕົກຂາວຊຳເຮື້ອເນາະ ແລ້ວກະມີສີປ່ຽນໄປ ເຊັ່ນວ່າສີເຫຼືອງ ສີຂຽວ ແລ້ວກະມີເລືອດອອກມານຳ ບໍ່ວ່າຊິເປັນເລືອດຈາງໆ ຫຼືວ່າເລືອດແບບໃດກະຢ່າເນາະ ນັ້ນກະຄືສັນຍານເຕືອນຂອງມະເຮັງປາກມົດລູກ. ສອງ ຊິມີເລືອດອອກມານຳຊ່ອງຄອດເນາະ ກະປິດກະປ່ອຍ ໂດຍທີ່ວ່າບໍ່ແມ່ນເລືອດປະຈຳເດືອນນັ້ນເອງເນາະ. ສາມ ປະຈຳເດືອນຈະມາບໍ່ປົກກະຕິ ບາງເດືອນມາໜ້ອຍ ບາງເດືອນມາຫຼາຍ ບາງເດືອນບໍ່ມາເລີຍ ບາງເດືອນກະມາເກີນ 7 ວັນ ໄປຮອດ 10 ວັນ ຫຼືວ່າ 15 ວັນ ຫາ 20 ວັນນັ້ນເອງເນາະ. ສີ່ ຈະມີເລືອດອອກມາເວລາທີ່ວ່າເຮົາສວນລ້າງຊ່ອງຄອດນັ້ນເອງເນາະ. ຫ້າ ຈະຮູ້ສຶກເຈັບເວລາທີ່ວ່າເຮົາມີເພດສຳພັນນັ້ນເອງ. ຫົກ ເຮົາຈະມີອາການເມື່ອຍງ່າຍ ມີໄຂ້ ອ່ອນເພຍ ຈັ່ງຊີ້ເນາະ. ເຈັດ ກະຄືຈະມີເລືອດອອກມາຫຼັງທີ່ວ່າເຮົາມີເພດສຳພັນນັ້ນເອງເນາະ ບໍ່ວ່າຊິເປັນເລືອດອອກມາໜ້ອຍ ອອກມາຫຼາຍ ຫຼືວ່າຊິເປັນເລືອດໃສໆ ເລືອດແບບໃດກະຢ່າເນາະ ນັ້ນກະຄືສັນຍານເຕືອນຂອງມະເຮັງປາກມົດລູກນັ້ນເອງເນາະ. ແປດ ເຮົາຈະມີແບບວ່າເບື່ອອາຫານເນາະ ເມື່ອຍງ່າຍ ແບບບໍ່ຢາກອາຫານ ນ້ຳໜັກລົດລົງໂດຍທີ່ວ່າບໍ່ຮູ້ສາເຫດນັ້ນເອງເນາະ. ເກົ້າ ຈະຮູ້ສຶກເຈັບໜ່ວງທ້ອງນ້ອຍຢູ່ຕະຫຼອດເວລາເນາະ ບໍລິເວນກຸ່ມເຊີງກາງ. 10 ກະຄືຈະມີຂາບວມ ປວດຫຼັງ ຕົ້ນໂຕບວມ ແລະ ຍ່ຽວອອກມາ ເວລາທີ່ວ່າຍ່ຽວອອກມາມີເລືອດປົນອອກມານຳ ນັ້ນກະຄືສັນຍານເຕືອນຂອງມະເຮັງປາກມົດລູກເນາະ. ໃຫ້ສາວໆໝັ່ນສັງເກດໂຕເອງ ຫາກວ່າເຮົາມີອາການຈັ່ງຊີ້ເນາະ ໃຫ້ໄປປຶກສາແພດ ໄປປຶກສາໝໍ ຫຼືວ່າຫາວິທີຮັກສາເນາະ. ຖ້າສາວໆ ຫຼືວ່າແມ່ຍິງເຮົາທຸກຄົນທີ່ເຫັນຄລິບນີ້ເນາະ ເຫັນວ່າມີປະໂຫຍດໃຫ້ແກ່ທ່ານ ຫຼືວ່າໝູ່ເພື່ອນຂອງທ່ານ ແຊຄລິບນີ້ອອກໄປ ເພື່ອໃຫ້ທຸກຄົນຮັບຮູ້ນຳກັນ ແລະ ກະຟ້າວຮັກສາໂຕເອງເນາະ. ເພາະວ່າຖ້າວ່າເຮົາເປັນເຖິງທີ່ວ່າເປັນຂັ້ນມະເຮັງທີ່ວ່າມັນຮຸນແຮງແລ້ວ ມັນຊິແກ້ໄຂບໍ່ທັນ. ສະນັ້ນແລ້ວ ເຮົາຕ້ອງໝັ່ນຮັກສາໂຕເອງ ແລະ ກະໄປກວດເນາະ. ຖ້າວ່າເຮົາມີເວລາກະປີໜຶ່ງໃຫ້ໄປກວດພາຍໃນໜຶ່ງຄັ້ງ ຫຼືວ່າຖ້າວ່າເຮົາມີອາການຈັ່ງຊັ້ນຢູ່ ກະໃຫ້ແບບໄປຫາຮັກສາເນາະ ໂດຍບໍ່ໃຫ້ປະໄວ້. ຖ້າວ່າເຮົາປະໄວ້ ເຮົາຊິກາຍເປັນມະເຮັງປາກມົດລູກ ເຖິງເວລານັ້ນແລ້ວມັນຊິແກ້ໄຂບໍ່ທັນເນາະ. ສຸດທ້າຍນີ້ ສະບາຍດີ.